ສະບາຍດີ. ສະບາຍດີ. ມາປຶກສາດ້ານກົດໝາຍບໍ່ເຈົ້າ? ໂດຍ. ເຊີນ ເຊີນ. ເປັນແນວໃດ? ມີຫຍັງເອື້ອຍຊ່ອຍແດ່? ໂດຍ ເຮົາມີເລື່ອງຢາກປຶກສາກ່ຽວກັບກົດໝາຍ. ເຮົາຫາກໍຊິໄດ້ເຮັດວຽກຢູ່ບໍລິສັດແຫ່ງໜຶ່ງ, ແຕ່ເຮົາຄິດວ່າມັນມີເງື່ອນໄຂບໍ່ເປັນທຳບາງຢ່າງ. ຍິນດີຕ້ອນຮັບເດີ. ຫວັງວ່າເຈົ້າຊິມີຄວາມສຸກທີ່ໄດ້ເຮັດວຽກຢູ່ນີ້. ອັນນີ້ຈະເປັນໂຕະຂອງເຈົ້າ. ນັ່ງໃກ້ປະຕູຈຶ່ງສະດວກ. ສ່ວນລະດັບຄວາມສູງຂອງໂຕະ ດຽວຫົວໜ້າເພິ່ນກຳລັງມາແປງໃຫ້ເດີ. ໂດຍ. ມີຫຍັງເອີ້ນໄດ້ເລີຍ. ຂ້ອຍນັ່ງຢູ່ໂຕະນີ້. ຕາມສະບາຍເດີ. ຂອບໃຈ. ຕິ້ງ ອ້າຍລົບກວນໂຕຍູ້ລໍ້ຫຍັບມານີ້ໜ້ອຍໜຶ່ງດູ. ໂດຍ ໄດ້. ພໍດີທາງເຮົາຊິແທກລວງສູງຂອງຮາວຈັບໃຫ້ໂຕຫັ້ນນາ. ຂ່າວດີເດີຕິ້ງ, ທາງບໍລິສັດເຮົາໄດ້ລົງທຶນສ້າງທາງເນີນກັບຕິດຕັ້ງຮາວຈັບໃຫ້ເຈົ້າ. ເຈົ້າຈຶ່ງໄປມາໃນຫ້ອງການນີ້ໄດ້ຢ່າງສະດວກສະບາຍ, ເຂົ້າຫ້ອງນ້ຳກໍງ່າຍ ແລະ ອີກຢ່າງການຕິດຕັ້ງຂອງພວກເຮົາກໍອີງຕາມມາດຕະຖານຂອງຄົນພິການທົ່ວໄປສາມາດນຳໃຊ້ໄດ້. ເອົ້າ ອັນນີ້ແມ່ນສັນຍາການວ່າຈ້າງເດີ. ອ້າຍໄດ້ຮ່າງຂຶ້ນມາໃໝ່ສຳລັບໂຕໂດຍສະເພາະເລີຍແຫຼະ. ມີແຕ່ວ່າໂຕເຊັນລະສົ່ງອ້າຍກ່ອນອາທິດໜ້າເດີ. ໂດຍ. ຂອບໃຈຫຼາຍໆອ້າຍ. ເຮົາດີໃຈຫຼາຍທີ່ເພິ່ນຊ່ວຍຕິດຕັ້ງທາງເນີນໃຫ້. ຊ່າງ ແທກຕື່ມແດ່. ໂທດເດີຫົວໜ້າ, ເຮົາສົງໄສວ່າມີໂຕຂຽນຜິດ. ອັນໂຕເງິນເດືອນເຮົາໃນສັນຍາມັນຄືໜ້ອຍກວ່າທີ່ເຮົາຕົກລົງກັນຕອນເຮົາມາສະໝັກວຽກນະເຈົ້າ. ໂອ້ ກໍຖືກແຫຼະເດ. ເພາະວ່າທາງບໍລິສັດເຮົາໄດ້ລົງທຶນຈຳນວນໜຶ່ງມາສ້າງທາງເນີນກັບຕິດຕັ້ງຮາວຈັບໃຫ້ເຈົ້າ. ຄ່ານາຍຊ່າງກໍບໍ່ແມ່ນຖືກໆ. ເຮົາເລີຍໄດ້ຫັກຄ່າໃຊ້ຈ່າຍຈຳນວນນີ້ຈາກຍອດເງິນເດືອນ. ແຕ່ວ່າຄືໃນສັນຍານີ້ກໍຍັງລະບຸວ່າຕ້ອງໄດ້ຫັກອາກອນລາຍໄດ້ຈາກເງິນເດືອນອີກ. ບໍ່ແມ່ນເຮົາໄດ້ຮັບການຍົກເວັ້ນຫວາ? ອ້າຍບໍ່ຢາກຫຍຸ້ງຍາກກັບພະແນກການເງິນນະນ້ອງ. ໃນນີ້ນະ ແມ່ນໃຜກໍຖືກຫັກອາກອນລາຍໄດ້ໝົດຫ້ອງການນີ້ແຫຼະ. ມີແຕ່ອ້າຍຮ້ອງຂໍໃຫ້ນ້ອງເຊັນ ແລ້ວກະສົ່ງອ້າຍກ່ອນອາທິດໜ້າເດີ. ພະນັກງານຝ່າຍບຸກຄົນເພິ່ນບອກເຮົາມາແບບນັ້ນ, ແຕ່ເຮົາຄິດວ່າມັນບໍ່ເປັນທຳສຳລັບຜູ້ພິການ. ເຮົາຕ້ອງເຮັດແນວໃດ? ນ້ອງເກັ່ງຫຼາຍທີ່ມາຂໍຄຳປຶກສາກ່ອນເຊັນສັນຍາ. ຕາມກົດໝາຍແລ້ວ, ຄົນພິການສາມາດເຂົ້າເຮັດວຽກກັບອົງການຈັດຕັ້ງຕ່າງໆ, ບໍ່ວ່າຈະແມ່ນລັດ, ເອກະຊົນ ຫຼື ອົງການຈັດຕັ້ງສາກົນຢູ່ ສປປ ລາວ, ໂດຍໄດ້ຮັບຄ່າຕອບແທນ ແລະ ສະຫວັດດີການຢ່າງສະເໝີພາບກັບບຸກຄົນອື່ນ. ທີ່ສຳຄັນ, ຜູ້ໃຊ້ແຮງງານຕ້ອງສ້າງເງື່ອນໄຂໃຫ້ຄົນພິການໄດ້ສະໝັກວຽກ ແລະ ໄດ້ຮັບບຸລິມະສິດໃນການພິຈາລະນາເຂົ້າເຮັດວຽກຕາມຕຳແໜ່ງງານທີ່ເໝາະສົມກັບຄວາມຮູ້, ຄວາມສາມາດ ແລະ ຄວາມຊຳນານງານ, ພ້ອມທັງປະກອບສິ່ງອຳນວຍຄວາມສະດວກຂັ້ນພື້ນຖານສຳລັບຄົນພິການໃນສະຖານທີ່ເຮັດວຽກ. ໃນມາດຕາ 53 ຍັງກຳນົດກ່ຽວກັບສິດ ແລະ ໜ້າທີ່ຂອງອົງການຈັດຕັ້ງສັງຄົມຂອງຄົນພິການ ໃນການສົ່ງເສີມວຽກງານຄົນພິການໃຫ້ມີການຂະຫຍາຍຕົວ, ສະດວກ, ວ່ອງໄວ ແລະ ມີປະສິດທິຜົນ. ຕິດຕາມ ແລະ ຊ່ວຍແກ້ໄຂບັນຫາທີ່ເປັນອຸປະສັກໃຫ້ແກ່ຄົນພິການໃນການເຄື່ອນໄຫວວຽກງານ, ພ້ອມທັງພົວພັນ ແລະ ຮ່ວມມືກັບອົງການຈັດຕັ້ງຕ່າງໆ. ສະຫຼຸບແລ້ວ, ບໍລິສັດບໍ່ສາມາດໃຊ້ຂໍ້ອ້າງເພື່ອສ້າງສິ່ງອຳນວຍຄວາມສະດວກເພື່ອເປັນເງື່ອນໄຂຫັກຈາກຍອດເງິນເດືອນຂອງນ້ອງໄດ້. ແລ້ວໂຕອາກອນລາຍໄດ້ເດ? ກົດໝາຍວ່າດ້ວຍຄົນພິການ ແລະ ກົດໝາຍວ່າດ້ວຍອາກອນລາຍໄດ້ ໄດ້ກຳນົດວ່າເງິນເດືອນຂອງຄົນພິການແມ່ນຖືກຍົກເວັ້ນອາກອນລາຍໄດ້. ນ້ອງສາມາດຮ້ອງຂໍໂດຍການສະແດງບັດຂອງຄົນພິການໃຫ້ກັບຫົວໜ້ານ້ອງ ເພື່ອແຈ້ງກັບພາກສ່ວນທີ່ກ່ຽວຂ້ອງ. ໂດຍ ເຂົ້າໃຈລະ. ເຮົາຄິດຖືກອີ່ຫຼີທີ່ເຂົ້າມາຂໍຄຳປຶກສາກັບຫ້ອງການຊ່ວຍເຫຼືອທາງດ້ານກົດໝາຍ. ຖ້າຫາກເຊັນສັນຍາໄປແລ້ວຄືຊິຍາກກວ່ານີ້. ແມ່ນແລ້ວ. ດຽວເອື້ອຍຊິກັອບປີ້ຂໍ້ກົດໝາຍທີ່ກ່ຽວຂ້ອງນີ້ໃຫ້ເດີ. ໃຫ້ນ້ອງເອົາໄປລົມນຳຜູ້ຮ່າງສັນຍາ. ໃຫ້ເຂົາເຈົ້າຮ່າງສັນຍາໃຫ້ສອດຄ່ອງກັບກົດໝາຍ. ຄັນຖ້າເຂົາປະຕິເສດບໍ່ແກ້ໄຂສັນຍາ, ກໍໃຫ້ນ້ອງກັບມາຫາເອື້ອຍອີກບາດໜຶ່ງເດີ. ເພື່ອເອື້ອຍຈະແນະນຳບາດກ້າວຕໍ່ໄປ. ໂດຍ ຂອບໃຈຫຼາຍໆ. ເປັນແນວໃດດຽວເຮົາກັບມາຫາໃໝ່. ສິດສະເໝີພາບ ແລະ ຫ້າມບໍ່ໃຫ້ຈຳແນກຄົນພິການ. ມາດຕາ 19 ແລະ 58 ກົດໝາຍວ່າດ້ວຍຄົນພິການ ປີ 2018. ກົດໝາຍສົ່ງເສີມໃຫ້ຄົນພິການມີສິດສະເໝີພາບຄືກັບຄົນອື່ນໃນທຸກໆດ້ານຕໍ່ໜ້າກົດໝາຍຂອງ ສປປ ລາວ ແລະ ຫ້າມບໍ່ໃຫ້ມີການຈຳແນກຄົນພິການໃນການຢູ່ຮ່ວມກັບສັງຄົມ, ການດຳລົງຊີວິດ, ການສະແດງອອກ, ການປະກອບອາຊີບ ແລະ ດ້ານອື່ນໆ. ການຈຳແນກຄົນພິການ, ມາດຕາ 225 ປະມວນກົດໝາຍອາຍາປີ 2017 ຜູ້ກະທຳຜິດຈະຖືກຕຳໜິວິຈານ ຫຼື ດັດສ້າງ ໂດຍບໍ່ຕັດອິດສະຫຼະພາບ ຫຼື ຕັດອິດສະຫຼະພາບແຕ່ 1 ປີ ຫາ 3 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບ ຫາ 10 ລ້ານກີບ. ຖ້າທ່ານຕ້ອງການຂໍການຊ່ວຍເຫຼືອທາງດ້ານກົດໝາຍ, ສາມາດຕິດຕໍ່ໄດ້ທີ່ 021 414 105 ແລະ ກົດ 312, ພະແນກບໍລິການໃຫ້ຄຳປຶກສາ ແລະ ຊ່ວຍເຫຼືອທາງດ້ານກົດໝາຍ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ກະຊວງຍຸຕິທຳ. ທ່ານຍັງສາມາດຂໍການຊ່ວຍເຫຼືອທາງດ້ານກົດໝາຍໄດ້ທີ່ພະແນກຍຸຕິທຳແຂວງ, ນະຄອນຫຼວງ ແລະ ຫ້ອງການຍຸຕິທຳເມືອງໃກ້ບ້ານທ່ານໃນຂອບເຂດທົ່ວປະເທດ.